ຕຸກໜຶ່ງໄປໃສ່ ເດີ ລ້າງມືແລ້ວເດ້. ພີ່ນ້ອງເອີຍ ນີ້ ເອົາໄວ້ ຂອບຄຸນຫຼາຍໆ ທີ່ໄປຊ່ອຍ. ຂອບໃຈ. ໂອເຄພີ່ນ້ອງ ເປີດພາບມາກະຢູ່ສວນຄືເກົ່າເດີພີ່ນ້ອງ ຍັງບໍ່ທັນໄດ້ເມືອ. ນີ້ ມີສຽງລົດທາງເຂົາເຈົ້າເຂົ້າເມືອແລ້ວ ເມືອແຕ່ຮົ້ວແຕ່ສວນນັ້ນແຫຼະ ແຕ່ວ່າເສັ້ນທາງແມ່ນເສັ້ນທາງໄປທາງນີ້ເດີ. ເອົາ ອັນມາທາງນີ້ກະ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຕູນ Channel ເດີພີ່ນ້ອງ. ຕອນນີ້ກະເວລາປະມານ 4 ໂມງປາຍ ກໍຄື 4 ໂມງປາຍແລງພີ່ນ້ອງ. ກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າມື້ນີ້ໄດ້ປູກບ່ອນໃດແດ່ ແລ້ວກະໄດ້ຂຸດບ່ອນໃດແດ່. ຍຸງຫຼາຍ ຄັນຄໍ. ພໍດີມີບົ້ງ ບົ້ງຄັນ ເບິ່ງຍຸງຫັ້ນ. ເລັບກະດຳພີ່ນ້ອງນີ້ ເບິ່ງສະພາບເລັບ. ໂອ້ ເຮົາກະຊີວິດເຮັດສວນ ບໍ່ໄດ້ຢູ່ຫ້ອງແອ ບໍ່ໄດ້ຢູ່ຫ້ອງລາ ກະສ່ຳນີ້ລະ ເລັບມືກະບໍ່ງາມພີ່ນ້ອງ ເພາະວ່າເຮົາກະເປັນອາຊີບເຮັດສວນ ເຮັດໄຮ່ເຮັດນາບໍ ປະມານນີ້. ແຕ່ວ່ານ້ອງບໍ່ໄດ້ເຮັດໄຮ່ເຮັດນາ ເຮັດແຕ່ສວນ. ອັນນີ້ກະຫາກະເຮັດສວນພີ່ນ້ອງ. ມີແຕ່ວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າຄາບແລງນີ້ແຫຼະ ຊິເລາະຖ່າຍ. ຍຸງຫຼາຍອີ່ຫຼີ ແຮງຄ່ຳແຮງຍຸງ. ໄປ ປະຢູ່ນີ້ລະໄມ້ນະ ຍາກ. ຖືນ້ຳມານຳ. ອັນນີ້ກໍຄືປູກຄາບແລງເດີ ນີ້ ແຕ່ວ່າຕອນເຊົ້ານີ້ຂຸດ ແຖວອາດຈະບໍ່ໄດ້ຊື່ແດ່ນີ້ພີ່ນ້ອງເບິ່ງ. ອັນນີ້ໄປພຸ້ນ ແຕ່ວ່ານີ້ໄປນີ້ຫັ້ນ ເພາະວ່າຢູ່ນີ້ມັນກ້ອນຫີນ ເຮົາຊິປະໄວ້ ຄືແບບວ່າເຮົາບໍ່ປູກກະເສຍດາຍດິນພີ່ນ້ອງ ເພາະວ່າມັນຫ່າງໂພດ. ແລ້ວກະສອງມາກາເຟກະຍັງເຫຼືອ ຍັງມີຢູ່ກາເຟ. ຖ້າສົມມຸດບໍ່ມີກາເຟແລ້ວ ເຮົາກໍຈະບໍ່ໄດ້ປູກ. ນີ້ນ້ອງຫາຕັດອະນາໄມບາງຢ່າງນີ້ ເມື່ອກີ້ນີ້ແຫຼະ ກາເຟກໍເປັນໝາກແລ້ວ ແຕ່ວ່າຍັງບໍ່ທັນໄດ້ໃສ່ປຸຍ. ອັນນີ້ແມ່ນໃສ່ແລ້ວ ໃສ່ແລ້ວກົກນີ້ ນ້ອງຫາຕັດອະນາໄມເບິ່ງ. ກົກໃຫຍ່ນີ້ແມ່ນ ກົກໃຫຍ່ແລ້ວກໍມີໝາກນີ້ແມ່ນນ້ອງບໍ່ຮູ້ວ່າທາງເຂົາເຈົ້າເຄີຍໃສ່ປຸຍແບບໃດ. ດຽວນີ້ລາຄາປຸຍກໍແພງເຕີບ ລະສອບໜຶ່ງເກືອບເປັນລ້ານ. ມີແຕ່ວ່າຊິຖາມ ພວກອ້າຍເອື້ອຍນ້ອງຢູ່ໃນບ້ານນີ້ແຫຼະ ເຂົາເຄີຍໃສ່ປຸ໋ຍແບບໃດ ຖ້າວ່າເຂົາຊິແນະນຳຈຶ່ງໃຊ້. ຈັກແມງຫຍັງນີ້ເດ້ພີ່ນ້ອງ ນີ້ ອັນນີ້ນີ້ນ້ອງຄິດຊິປູກບັງຢາ ແຕ່ວ່າມັນມີກ້ອນຫີນ ເອົາອອກບໍ່ໄດ້. ນີ້ ກົກນີ້ຄືກັນ ມີກ້ອນຫີນຢູ່ລຸ່ມ ກໍຄືກ້ອນຫີນພະລານເຂົາເອີ້ນ. ນີ້ກາເຟກໍງາມຢູ່ນີ້. ອັນນີ້ແມ່ນບຸກຄາບແລງ ເບິ່ງພີ່ນ້ອງ ຍັງບໍ່ທັນໄດ້ເສຍຫຍ້າເປັນລະອຽດນີ້ກະສ່ຳນີ້ລະ. ນີ້ບຸກຄາບແລງ ນ້ອງຫາເສຍໄດ້ສ່ຳນີ້. ຢູ່ນີ້ກໍຍັງຄຸມດຽວນີ້ ແມ່ນ ຢູ່ນີ້ຍັງຄຸມດຽວ ຊື່ຫັ້ນເລີຍ. ນີ້ ກ້ອນຫີນໃຫຍ່ ມັນມີສອງອັນ ສອງກ້ອນ. ເມື່ອຍແທ້ ໄດ້ຊິລວຍ. ໄດ້ຖືນ້ຳກິນມາບໍ່? ຮະ? ນ້ຳກິນ ນ້ຳກິນ ມາ ຕຸກໜຶ່ງໄປໃສ່ ໄປເດີ ເດີ ລ້າງມືແລ້ວເດ້. ບໍ່ ມັນມີສອງຕຸກ ຂ້ອຍຊອກຕຸກໜຶ່ງບໍ່ເຫັນ. ໂອ້ຍ ປູກບໍ່ແລ້ວດອກເນາະ ເດ້ ເອີ້ນວ່າໄປແທນທີ່ພີ່ນ້ອງ ມີກົກທີ່ມັນຕາຍແລ້ວ ແລ້ວກໍຖອດອອກເລີຍ ປູກຕົ້ນໄມ້ໃສ່. ເຖິງແມ່ນວ່າມັນບໍ່ຕາຍ ຖ້າມັນບໍ່ມີປະໂຫຍດແລ້ວກໍອອກເລີຍ ເມື່ອຍບໍ່? ພັກຜ່ອນກ່ອນ ພັກຜ່ອນ. ມີແຕ່ເພິ່ນແຫຼະຂຸດໃນເບິ່ງໝາກຫີນເປັນໄງ. ມື້ໃດໄດ້ຊິແລ້ວນີ້? ເບິ່ງສະພາບຈາກກ້ອນຫີນ. ຄັນບໍ່ມີກ້ອນຫີນກໍໄວ ມັນມີກ້ອນຫີນນີ້ກໍເລີຍຊ້າ ຄືຈັ່ງຊີ້ແຫຼະ ຂຸດປຸບເຈີກ້ອນຫີນໃຫຍ່ປັບ ມັນກໍຢຸດໄປແລ້ວ. ຢູ່ນີ້ກໍຍັງຄຸມໜຶ່ງ ນີ້ ເອົາອອກໄດ້ບໍ່? ເອົາອອກບໍ່ໄດ້ກໍຍ້າຍ ຍ້າຍບ່ອນ. ບໍ່ມີເລີຍ ບໍ່ມີວີ່ແວວ. ເລີຍ. ມັນຈະຊິຂຸດມາພີ້ແລ້ວນີ້. ຍ້າຍບ່ອນກໍໄດ້. ຈັກໂມງແລ້ວນີ້? 4 ໂມງປາຍ. ໂອ້ 4 ໂມງປາຍ ພໍດີເລີກແລ້ວເດ້. ໄວລຸ້ນ ຢາກເມືອແລ້ວໄວລຸ້ນ. ຕອນນີ້ນີ້ບ່າວປອກນີ້ຮອດບ້ານແລ້ວບໍ່? ໄດ້ໂທຖາມແລ້ວບໍ່? ເພິ່ນເອົາເຄື່ອງແລ້ວບໍ່? ຈັ່ງວ່າ ເຄື່ອງນີ້ແມ່ນ ຖ້າສົມມຸດເຄື່ອງຮອດນີ້ແມ່ນທາງຮ້ານອະນຸສິດເພິ່ນໂທຫາເຮົາເລີຍ. ຄັນບໍ່ກໍເພິ່ນກໍໂທຫາທາງບ່າວປອກ ຫຼືວ່າບ່າວເປືອກຫັ້ນ ວ່າມື້ນີ້ເຄື່ອງຮອດແລ້ວ ໄປເອົາ. ຖ້າສົມມຸດເພິ່ນໄດ້ຫຼິ້ນແອັບ. ກ່ອນຄ່ຳສ່ຳນີ້ນີ້ ໂອ້ຍ ລວຍເລີຍ. ຊິບໍ່ເຮັດເລີຍກາເຟນີ້ ເຊົາເລີຍ. ຖ້າສົມມຸດວ່າກ້ອນຫີນນີ້ມີລາຄາເດ ເຈົ້າຍັງຊິເຮັດບໍ່ກາເຟ? ຊິເຮັດເນາະ. ກ້ອນຫີນມີລາຄາ ເພິ່ນເລາະເກັບກ້ອນຫີນ ແຕ່ລະມື້ເລາະເກັບກ້ອນຫີນໄປຂາຍ. ຈັກແມ່ນໃຜເນາະ. ເຫັນແດ່ທຸກຄລິບ ມາຄອມເມັນ. ຄອມເມັນແນວໃດ? ຄອມເມັນແບບແນວເຊຍໆ ລົບໆ ຫັ້ນນາ ຄອມເມັນແບບໂຈມຕີບ່າວຕູນ. ຊື່ຈັ່ງໃດລະ? ຊື່ຈີເມວເພິ່ນນະ ສົມສັກ ສົມສິດ ອີ່ຫຍັງຈັກຢ່າງນີ້ແຫຼະ. ບໍ່ ແມ່ນແຕ່ເຂົາບອກວ່າ ບ່າວຕູນລໍຖ້າ ອີ່ຫຍັງເຂົາວ່າ ບ່າວຕູນ ບ່າວຕູນບໍ່ແມ່ນສາຍບຸນ ມັນເປັນສາຍບຸນຂອງປອມ ລໍຈາກເງິນຈາກຜູ້ໃຫຍ່. ລໍເງິນບໍລິຈາກ ເພິ່ນວ່າ. ແມ່ນ. ໂຕນີ້ນີ້ ບ່າວຕູນບໍ່ຮູ້ຊິອະທິບາຍຈັ່ງໃດເນາະ ໂຕນີ້ນີ້ ບໍ່ຮູ້ຊິອະທິບາຍທາງໃຫ້ເພິ່ນເຂົ້າໃຈ ບໍ່ຮູ້ວ່າເພິ່ນຄອມເມັນເຈດຕະນາດີບໍ່ ຫຼືວ່າຄອມເມັນແບບວ່າ ຢາກ ເອີ້ນວ່າຢາກໂຈມຕີເນາະ. ຕາມຂ້ອຍເບິ່ງເດີ ຕາມທີ່ນ້ອງເບິ່ງ ຕໍ່ໃຫ້ເຈົ້າເຮັດດີສ່ຳໃດ ແຕ່ກໍບໍ່ດີສຳລັບໃນສາຍຕາຜູ້ທີ່ເມັ້ນຜູ້ນັ້ນແຫຼະ. ແມ່ນ. ບໍ່ດີຕະຫຼອດເລີຍທຸກຄລິບ. ແຮ່ງຖ້າເດີພີ່ນ້ອງເອີຍ ແຮ່ງຖ້າບ່າວຕູນກັບນ້ອງບອງແຈ້ງຂ່າວດີຊິ ແຮ່ງລາວມາເມັ້ນອີກ ອີ່ຫຼີ. ຂະໜາດທີ່ແບບວ່າບໍ່ໄດ້ແຈ້ງຂ່າວດີ ເຮັດວຽກງອກແງກຊື່ໆ ກໍຍັງຄອມເມັ້ນ. ຢາກຮູ້ວ່າເປັນຄົນລາວບໍ່ ຫຼືວ່າຄົນໄທ? ກໍ ບ່າວຕູນບໍ່ໄດ້ຫົວຊາອີ່ຫຼີ ບໍ່ໄດ້ຫົວຊາ ໃຫ້ເພິ່ນຄອມເມັນໂລດ ກະຈັ່ງໃດກໍຂອບອົກຂອບໃຈທາງເພິ່ນຫັ້ນແຫຼະ ເຖິງແມ່ນວ່າເພິ່ນຈະຄອມເມັນແບບແນວເສຍໆຫາຍໆ ແຕ່ຢ່າງນ້ອຍບ່າວຕູນກໍໄດ້ໜຶ່ງວິວຈາກເພິ່ນຫັ້ນນະ ເພິ່ນເຂົ້າມາເບິ່ງຄລິບເຮົາ ຫຼາຍໆເດີທີ່ເຂົ້າມາເບິ່ງເດີ. ອັນຊິຄອມເມັນ ຄອມເມັນແນວໃດກໍເມັ້ນໄດ້ ເພາະວ່າມັນກໍເປັນການແລກກັນແຫຼະ ເຈົ້າມາເມັ້ນແບບນີ້ ແຕ່ເຈົ້າມາເບິ່ງໃຫ້ຂ້ອຍ ຂ້ອຍໄດ້ວິວ ກໍເປັນການດີ ກໍຂອບໃຈຫຼາຍໆທີ່ມາເບິ່ງ ບໍ່ໄດ້ຫົວຊາແລ້ວດຽວນີ້ ແຕ່ກີ້ນີ້ ໂອ້ຍ ແຕ່ກີ້ມີຄົນເມັ້ນປຸບ ເມັ້ນແບບແນວເສຍໆຫາຍໆ ແບບຈະຂາຍເດ້ ຄືເຮົາຍັງບໍ່ທັນໄດ້ເປັນມືອາຊີບຫັ້ນນະ ແບບວ່າຄອມເມັນປຸບ ຢາກຮ້າຍເລີຍ ແບບອາລົມຂຶ້ນ ໂອ້ ພວກນີ້ມັນແມ່ນຄົນແບບນີ້ ຂ້ອຍບໍ່ມັກ ແບບຢາກຮ້າຍຫັ້ນນະ ແຕ່ມາຄິດໄປຄິດມາດຽວນີ້ ຢ່າແຫຼະ ໃຫ້ເພິ່ນຄອມເມັນໂລດ ຈັກໜ້ອຍເພິ່ນເມື່ອຍຄອມເມັນ ເພິ່ນຈະເຊົາເອງ. ຖ້າເພິ່ນຮູ້ສຶກຄອມເມັນແບບນັ້ນມ່ວນກໍຄອມເມັນເລີຍ. ແມ່ນ ແລ້ວກໍບ່າວຕູນກໍຂອບອົກຂອບໃຈທາງພໍ່ແມ່ພີ່ນ້ອງທີ່ຮັກແພງ ແບບວ່າເຫັນໃຜມາຄອມເມັນໂຈມຕີເຮົາ ແລ້ວເພິ່ນຈະເຂົ້າໄປຕອບເລີຍນະ ໂດຍທີ່ເຮົາບໍ່ທັນໄດ້ຕອບ ແລ້ວເພິ່ນກໍໄປຕອບແທນເຮົາເລີຍ. ຕົວນີ້ກໍຂອບອົກຂອບໃຈ ບ່າວຕູນກໍຮູ້ສຶກດີທີ່ແບບວ່າເຫັນເພິ່ນ ມີຄົນເຂົ້າໄປເມັນແນວບໍ່ດີ ແລ້ວກໍມີແບບວ່າພໍ່ແມ່ພີ່ນ້ອງເຂົ້າໄປຕອບແທນເຮົາເລີຍ ຮູ້ສຶກດີອີ່ຫຼີ. ພຸ້ນ ເບິ່ງພຸ້ນ ພຸ້ນ ພຸ້ນ ຄູພຸ້ນ ມາແລ້ວ. ຝົນມາແລ້ວ ພັກຜ່ອນເດີ. ພອນເລື່ອນ ປູກບໍ່ທັນແລ້ວຊ້ຳນີ້. ຊື່ແນວໃດ? ເລື່ອນ ເລື່ອນ. ພັກຜ່ອນ ຝົນຕົກ ເມືອກ່ອນເດີ. ໄປເມືອເລີຍຫັ້ນ ຝົນຕົກ. ຜ້າຫັ້ນເດີ ຜ້າ ເອົາເມືອຜ້າ. ບາດພີ່ນ້ອງ ຝົນຕົກ ຝົນຕົກທຸກມື້ອີ່ຫຼີລາວໃຕ້ນີ້ ບໍ່ມີມື້ຊິເຊົາເລີຍ. ຍົກຕົວ ບໍ່ເປັນຫຍັງ ຄືແບບນ້ອງຮູ້ສຶກຢາກຫົວທີ່ປະຕູນລາວມີ FC ຄອມເມັນຫັ້ນ. ໂອ້ ຝົນຕົກ ປຸຍນ້ອງປຽກໝົດເດີ. ໂອ້ຍ ພີ່ນ້ອງ ເບິ່ງແຕ່ຖຽງຫັ້ນ ຍັງບໍ່ສົມບູນເລີຍ. ລົມພັດບັງຢາຈົນໝາກອອກເອງ. ນີ້ ຈະໄປຫາພະເອກ ຝົນຕົກເມືອແລ້ວ ແຕ່ວ່າກັບຄືນອີກ ຢາກຈະໄປປູກກາເຟ. ໂອ້ ທົ່ງນີ້ກໍຍັງບໍ່ທັນໄດ້ປູກ. ບໍ່ມີໝາກສີດາສຸກ ຢາກກິນ. ປູກແລ້ວລະ ເດ້ ມີກົກໜຶ່ງ ສອງກົກ. ບໍ່ແມ່ນກ້ອນຫີນບໍ່? ໃສ? ໂຕເຂົາຈົ່ງໄວ້ຫັ້ນ. ບໍ່ ອ້າຍຂຸດແລ້ວ. ໂອ້ ແບບນີ້ ຢ່າງນີ້ບໍ່ໄດ້ ໄດ້ແລ້ວ. ຢູ່ພຸ້ນຍັງມີກ້ອນຫີນ ລາວຍັງບໍ່ທັນໄດ້ປູກ ເພາະວ່າມີກ້ອນຫີນ ຫັ້ນເດ້. ໂຕອະນາໄມເມື່ອກີ້ນີ້ ແລ້ວກໍມີປະມານສອງສາມຂຸມບໍ່ທັນໄດ້ຂຸດ ແລ້ວກໍມີຂຸມທີ່ຂຸດແລ້ວ ແຕ່ວ່າຍັງບໍ່ທັນໄດ້ປູກ ເພາະວ່າມີກ້ອນຫີນ ກ້ອນຫີນພະລານ. ໂອ້ ຫັ້ນ ຕັ້ງຫີນເລີຍຢູ່ນີ້ ເຂົາຂຸດບໍ່ກວ້າງເດ້.ນີ້ ຂຸດຍັງບໍ່ທັນແລ້ວ ເມືອເລີຍໂຕນີ້ ເພິ່ນວ່າຄ່ຳແລ້ວ ຊ່ອງມາເພິ່ນຄັນໂຕ. ເມືອເດີພີ່ນ້ອງເດີ. ຕອນນີ້ກໍປະມານ 5 ໂມງຍ່າງແລ້ວພີ່ນ້ອງ. ຄືຊິເມືອແລ້ວເດີພີ່ນ້ອງເດີ ຕອນນີ້ກຳລັງອອກເມືອ. ຄັ້ງແລກທີ່ເຫັນອ້າຍຕູນເພິ່ນຂັບລົດຊິງພີ່ນ້ອງ. ລວມເທົ່າໃດ? ລວມເທົ່າໃດ? ຮະ? 520,000 520,000 ບໍ່? ລວມເດ້. ແມ່ນໆ. ອັນນີ້ເທົ່າໃດ? ຕົວນີ້ 260,000 260,000 260,000 ຕົວນັ້ນກໍ 260,000. ຕົວນັ້ນ 520,000 ແກຣກໆ ນີ້ 520,000 ເພິ່ນໄລ່ເອງ ເພິ່ນບໍ່ຖືກ ລົງໄວ້ ມັນພໍແລ້ວແບ່ງກັນ ອັນນັ້ນນະ ອັນນັ້ນນະ ເປັນບ້ານ ບ້ານ ຮະ? ໂອ້ຍ ໄປກັບຂ້ອຍນີ້ນະ. ເທົ່າໃດກໍ 520,000 ເນາະ. ຮະ? ບໍ່ມີລົດ ໄປນຳຫວາ? ກໍໄດ້ໃນມັນນຳ ເຈົ້າບໍ່ມີລົດ ບໍ່ໄດ້ເກີດນະ ໄດ້ແຕ່ຕໍ່ງານນີ້. ບໍ່ທັນໄດ້ເຫັນຄັກວ່າ 520,000 ຂອບໃຈ ຂອບໃຈ. ແມ່ນ ໄດ້ແລ້ວ ໄດ້ແລ້ວ. ຂອບໃຈຫຼາຍໆ. ເມື່ອໃສນີ້ ແຄັບຊັ້ນບໍ່? ຜູ້ດຳເຮົານີ້ນະ. ໂອ້ ນີ້ ອັນນີ້ຈະໄປສົ່ງຫົວໜ້າເພິ່ນເລີຍ. ຫຼານຂ້ອຍ ຫຼານຂ້ອຍ. ຄັກ ຄັກ. ເອົາ ຮອດແລ້ວ ຮອດເຮືອນ ໃຫ້ດອກເລືອດ ມານີ້ເວີຍ ກິນທຸລຽນກ່ອນ ໃຫ້ດອກ ກິນທຸລຽນກ່ອນເດີພີ່ນ້ອງເດີ. ໄປເອົາເບິ່ງມີດ ຜ່າທຸລຽນກ່ອນ. ຮະ? ກິນຢູ່ນີ້ບໍ່? ກິນຢູ່ໃສລະ? ໃສ່ຕູ້ ມາເບິ່ງຊີ້ນຖົງໜຶ່ງ ຈັກໜ້ອຍຢ້ານວ່າລາວເມືອປະ. ເອົາໄວ້ ຂອບຄຸນຫຼາຍໆ ແຕ່ໄປຊ່ອຍ. ຂອບໃຈ ຂອບຄຸນຫຼາຍໆ. ຖ້າກິນທຸລຽນກ່ອນ ຈັກຄາວກ່ອນ. ໂອ້ ສະໄໝເດັກນ້ອຍເຮົາກໍແບບນີ້ແຫຼະພີ່ນ້ອງເນາະ ສະໄໝເດັກນ້ອຍເຮົາ ຫຼິ້ນແບບນີ້ແຫຼະ ເຕະບານຕອນແລງ. ໂອເຄພີ່ນ້ອງ ເມຍຈັດການເອງເລີຍ. ໂອ້ ຫອມປຸຍໆເລີຍ. ຢູ່ເຮືອນເຮົານີ້ ແຕ່ແລກໆນີ້ບໍ່ມີໃຜຢາກກິນເດ້. ບັດລອງກິນມື້ນັ້ນຫັ້ນຕິດໃຈເລີຍ. ຈະປາດເປັນບໍ່? ບໍ່ແມ່ນຕິແບບນັ້ນ ບໍ່ແມ່ນຕິແບບນັ້ນນະ. ເດ້ ໂອ້ ນີ້ໆ ຫັ້ນ ເອີ ແຍ່ກ່ອນ ແຍ່ແລ້ວກໍງັດ ເອີ. ໂອ້ ໄປເອົາໜ່ວຍນີ້ເນາະ ມັນເລະແລ້ວໜ່ວຍນີ້ ເລະແລ້ວ. ໂອ້ ຕາຍ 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 ຕາຍ. ມັນສຸກແຮງເລີຍເດ້ໜ່ວຍນີ້. ແມ່ນ ເປັນເດີ ເຮັດເປັນນະ ອັນເດີ ເລະເບິດແລ້ວ ເອົາຖ້ວຍ. ເຮັດວຽກເມື່ອຍໆ ກິນທຸລຽນພີ່ນ້ອງ. ປ້າ ຍັງບໍ່ທັນໄດ້ເລະເດີ ໃຜວ່າເລະ. ເປັນແນວໃດ? ເອົາ ລອງກ່ອນ. ພີ່ນ້ອງເອີຍ ນີ້ ນີ້ແຫຼະ ມາຕິເລື່ອນ. ເພິ່ນກິນແບບຈັບອັນນັ້ນເລະເດ້. ມາເດີ ມາເດີ ລອງຫາມາຕູ. ໂອ້ຍ ທັງຫຍ້າທັງຈັກ ກອບເລີຍອະ ຈັບເລີຍໜ່ວຍໜຶ່ງຫັ້ນ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກະພໍດີເປັນຄັ້ງແລກ ບ່າວຕູນຂັບລົດຊິງນີ້ ພີ່ນ້ອງ ລົດນີ້. ແຕ່ວ່າຕອນໄປຕະກີ້ກະບ່າວຕູນຂັບເອງ ຂັບແຕ່ມື້ນັ້ນແຫຼະ ແຕ່ບ່າວຕູນບໍ່ໄດ້ຖ່າຍ. ແຕ່ວ່າມື້ນີ້ກະເປັນຄັ້ງແລກ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ ບ່າວຕູນຂັບໄປປູກກາແຟ ໄປຊ້ຳ ໄປເລັບ ໄປເລັມ ໄປເກັບ ເອີ້ນວ່າ ແຕ່ຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງ. ແຕ່ວ່າມື້ອື່ນຍັງຊິໄປອີກພີ່ນ້ອງເນາະ. ໄປ ເຈີກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ ເຈີກັນມື້ອື່ນພີ່ນ້ອງເນາະ.